ລູກຫ້າຄົນ ຫົກທັງແມ່ພຸ້ນເດ້ເນາະ. ແມ່ນ. ບັດພໍ່ເພິ່ນເດ້ຊະ? ພໍ່ໄປຢູ່ນຳເມຍເພິ່ນພຸ້ນແຫຼະ. ນຳເມຍໃຫຍ່ເພິ່ນພຸ້ນ. ແມ່ນອີ່ຫຼີບໍ່ວ່າເພິ່ນຢູ່ນຳເມຍເພິ່ນພຸ້ນນະ? ກໍຢູ່ພຸ້ນແຫຼະ. ຂ້ອຍເປັນເມຍນ້ອຍເພິ່ນເດ້. ເຈົ້ານະເປັນເມຍນ້ອຍ. ແມ່ນ. ຕອນນີ້ເພິ່ນຢູ່ນຳເມຍໃຫຍ່ເພິ່ນ. ແມ່ນ. ແຕ່ວ່າເພິ່ນກໍທ່ຽວໄປທ່ຽວມາຫາເຈົ້າຢູ່. ແມ່ນ. ເປັນຈັ່ງໃດກໍຄືຖືກຕ້ອງກັນດີຢູ່ແລ້ວຫວາ? ກໍບໍ່ໄດ້ຜິດແນວກັນ ກໍຖືກກັນຢູ່. ບາງເທື່ອເພິ່ນກໍເອົາເຂົ້າເອົານ້ຳມາສົ່ງ ກໍໄດ້ເງິນກໍເອົາເງິນມາສົ່ງ. ຕອນນີ້ເພິ່ນກໍເຮັດວຽກນັ່ງດີໆ. ເພິ່ນຫັ້ນບໍ່? ນັ່ງດີໆ. ຄັ້ງແລກເລີຍພີ່ນ້ອງເອີຍເນາະນີ້ ຫາກໍໄດ້ຍິນ ຫາກໍໄດ້ເຫັນແບບນີ້. ແຕ່ເຈົ້າກໍເຄີຍໄປຫາເພິ່ນຢູ່ບໍ່? ໄປຢູ່. ທ່ຽວໄປທ່ຽວມາຢູ່ ວ່າມັນກໍໄດ້. ເມືອຫາເພິ່ນນະບໍ່? ແມ່ນ. ເວລາເຮົາລູກເຕົ້າເປັນຫັ້ນເປັນນີ້ກະບໍ່ມີຫຍັງ ກໍເມືອຫາເພິ່ນເນາະ. ແມ່ນ. ເພິ່ນກໍບໍ່ໄດ້ວ່າແນວໃດ. ພົບພໍ້ກັນມື້ນີ້ກະຖືວ່າຄ່ຳພີ່ນ້ອງເອີຍເນາະ. ໂອ້ຍ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວບຸນເຜີຍ Channel ອີກແລ້ວມື້ນີ້ພີ່ນ້ອງເອີຍ. ພົບພໍ້ກັນມື້ນີ້ພີ່ນ້ອງເນາະ ທາງບ່າວບຸນເຜີຍກໍຢູ່ທີ່ບ້ານດົງພຸງເນາະ. ຫຼັງຈາກກັບມາແຕ່ຫາສາວໃບ ແລ້ວກໍທາງປ້າອອດເນາະ. ບໍ່ໄດ້ໄປຫາສາວໃບດອກພີ່ນ້ອງເນາະ ແຕ່ທາງສາວໃບເພິ່ນມາຫາປາດິນນຳປ້າອອດເນາະ. ພໍດີວ່າເອົາມາບ້ານດົງພຸງເນາະພີ່ນ້ອງເນາະ ວ່າທາງບ່າວແອນເພິ່ນພໍ້ເຄສໜຶ່ງວ່າຊັ້ນເນາະ. ເພິ່ນຂໍຄວາມຊ່ວຍເຫຼືອ ບໍ່ຮູ້ວ່າຂໍຄວາມຊ່ວຍເຫຼືອເລື່ອງຫຍັງພີ່ນ້ອງເນາະ. ຮູ້ແຕ່ວ່າລາວນະເປັນເມຍນ້ອຍເນາະ ແລ້ວກໍມີຜົວຄົນດຽວ ຄົນດຽວກັນພີ່ນ້ອງເອີຍເນາະ. ຄອບຄົວເພິ່ນກໍທຸກຍາກຂາດແຄນຢູ່ພີ່ນ້ອງເນາະ. ແມ່ນຈັ່ງວ່າແທ້ພີ່ນ້ອງເນາະ ມີທັງເມຍຫຼວງ ແລ້ວກໍເມຍນ້ອຍ ສາມາດໄປມາຫາສູ່ກັນໄດ້ເນາະ ແລ້ວກໍບໍ່ມີທະເລາະເບາະແວ້ງກັນເນາະ ຖືວ່າຢູ່ນຳກັນໄດ້. ແຕ່ວ່າເພິ່ນກະທ່ຽວຫາກັນໄປມາຢູ່ ແຕ່ວ່າເມຍນ້ອຍນີ້ກະຢູ່ອີກບ້ານໜຶ່ງເນາະ ເມຍຫຼວງຢູ່ອີກບ້ານໜຶ່ງ ເມຍນ້ອຍນີ້ຢູ່ບ້ານດົງພຸງນີ້ ເມຍໃຫຍ່ນະຢູ່ບ້ານແກ້ງກະເບົາ ພີ່ນ້ອງເນາະ. ແຕ່ວ່າທາງຜົວນີ້ທ່ຽວໄປພຸ້ນແດ່ ທ່ຽວມາພີ້ແດ່ ມີເມຍບ້ານນັ້ນແດ່ ບ້ານນີ້ແດ່ເນາະ. ເອົາ ເລື່ອງລາວຊິເປັນຈັ່ງໃດກະພາພໍ່ແມ່ພີ່ນ້ອງ FC ເຂົ້າໄປໂອ້ໄປລົມໄປຖາມເບິ່ງນຳກັນພີ່ນ້ອງເນາະ. ຕອນນີ້ທາງບ່າວເຜີຍກະຢືນຢູ່ເຮືອນໜ້າຊານນັ້ນແຫຼະ ເຮືອນລາວຫຼັງນັ້ນແຫຼະ ຫຼັງຕູບນັ້ນແຫຼະພີ່ນ້ອງເນາະ ຕູບນັ້ນແຫຼະ. ມື້ນີ້ກໍມານຳກັນຄືເກົ່າ ສາມຄົນເນາະ ບ່າວແສນ ບ່າວສາລີ ທາງບ່າວແອນເພິ່ນພາມາພີ່ນ້ອງເນາະ. ຄ່ຳໆແດ່ພີ່ນ້ອງ ແລ້ວມື້ນີ້ກໍຊິອອກໄປນາຄ່ຳແດ່ເດີພີ່ນ້ອງເນາະ. ຍ່າງອອກໄປ ເພາະວ່າປະລົດໄວ້ທາງຝັ່ງຫ້ວຍເນາະ. ມື້ອື່ນນີ້ບໍ່ຮູ້ວ່າຊິໄດ້ອອກມາຖ່າຍຄລິບບໍ່ເນາະ ມື້ອື່ນນີ້ກໍໜ້າຊິໄດ້ເອົາໄມ້ຕອກແຫຼະ ທາງບ່າວເຜີຍກໍໄດ້ ມັນແດດແຫຼະພີ່ນ້ອງເອີຍ. ໄປ ດຽວເຮົາເຂົ້າໄປຕິດຕາມຮັບຊົມເບິ່ງນຳກັນພີ່ນ້ອງເນາະ ເລື່ອງລາວຂອງລາວເປັນຈັ່ງໃດເນາະ. ເປັນຕູບລາວເນາະພີ່ນ້ອງເອີຍ ຕູບລາວ ຫຼືວ່າເຮືອນລາວແຫຼະເນາະ. ຄືເພິ່ນຄືນິຍົມນອນຕູບແທ້ເນາະ ມັນເປັນຈັ່ງໃດເນາະ ນອນຕູບນີ້ເນາະ. ມັນເຢັນບໍ່ ຄືມັນເປັນຈັ່ງໃດ? ສຳລັບຄົນບໍ່ມີແຫຼະພີ່ນ້ອງເອີຍ ນອນຕູບກັນເນາະ. ນອນໃນປ່າໃນດິນໃນຫຍ້າ ໄປຕອກໄປຕັງກໍວ່າກັນໄປເນາະ. ເຮັດຫຍັງນະ? ຊິເລກບໍ່? ສະບາຍດີເດີ ສະບາຍດີເດີ ບ່າວສາລີ ບ່າວແອນເນາະ. ເບິ່ງລົດ ວ່າຍາມໃດຂ້ອຍກັບບ່າວສາລີຊິໄດ້ນະ. ເບິ່ງໄວ້ ໄວ້ກ່ອນເນາະ ເບິ່ງໄວ້ກ່ອນ. ວ່ານຶກວ່າຊິເບິ່ງເລກເບິ່ງຫຍັງ ເລກລາວອອກແລ້ວມື້ແລງນີ້. ຮະ ເລກອອກບໍ່ຊະ? ເອົາ ອອກແລ້ວເນາະ. ວ່າໄປ. ອ້າວ ວັນພຸດຄືກັນເນາະມື້ນີ້. ເຈົ້າບອກຖືກແຕ່ເນາະ. ເຈົ້າຊື້ເລກຫຍັງ? ມະຫາເສດຖີບໍ່ຈັກ. ເລກອອກບໍ່ຊະມື້ນີ້? ເອົາ ເລກລາວ. ໄທກັບລາວເລີຍ. ວັນທີໃດມື້ນີ້ນະ? ຮະ? ອີວັນທີໃດມື້ນີ້? ບໍ່ແລ້ວ. ໂອ້ ຊື້ລອດຕະຣີພຸ້ນເນາະ. ເປັນຈັ່ງໃດ? ຖືກໄດ້ເຈັດນະ. ຖືກແຕ່ເຈັດຊື່. ຮະ? ຄຳ 77 ອັນນີ້ຖືກ 37 ມັນອອກ 77 ເດ້. ຄຳແມ່ນເຂົາຊື້ 77 ແລ້ວ ເຂົາຈະໄດ້ 2,000 ບາດນີ້. ເຂົາຕ້ອງໄປລຸ້ນລາງວັນທີຕໍ່ໄປ. ແມ່ນ. ລາງວັນທີໜຶ່ງກໍເຮັດໄປແລ້ວ. ຍັງ ຈະວ່າຖືກລາງວັນທີສອງ ທີສາມກໍມີ. ມື້ອື່ນເຊົ້າບໍ່ໄດ້ຂ້ອຍກວດ ມັນກວດວັນທີ ແມ່ນຊັ້ນບໍ່? ນອນບໍ່ຫຼັບ. ອໍ ຕື່ນເຕັ້ນບໍ່? ຕື່ນເຕັ້ນ. ຄັນຈະໄປເອົາມັນກໍຄ່ຳແລ້ວ ເພິ່ນກໍຈະໃຫ້ບັດນີ້ຫັ້ນນະ. ເປັນຈັ່ງໃດເລື່ອງລາວຂອງລາວ? ເຈົ້າບໍ່ເປັນຄົນມາເຂົ້າມາຖ່າຍ ເລື່ອງລາວຂອງແມ່ລູກຫ້ານີ້ບໍ່? ເລື່ອງລາວກັນນີ້ແຫຼະ ແມ່ລູກຫ້າ. ໂອ້ ເປັນເມຍສອງເມຍລອງ ເມຍນ້ອຍ ເວົ້າງ່າຍກໍໄດ້ ເມຍສອງເມຍລອງ. ແມ່ນ. ບັດນີ້ແຫຼະ ຄືລາວນີ້ໄດ້ຂໍຄວາມຊ່ວຍເຫຼືອໄປໄດ້ ອັນນີ້ຄືວ່າອັນນັ້ນ ທີແລກໆນະ ບ່າວນ້ອຍບໍ່ຊວນເຂົ້າມາ ບ່າວນ້ອຍເພິ່ນເຫັນລາວໄປຂໍເຂົ້າ. ໂອ້ ລາວຂໍເຂົ້າ. ແມ່ນ ລາວພາລູກລາວຍ່າງເລາະຂໍເຂົ້າ. ລາວກໍເລີຍ ຂໍເຂົ້າພີ່ນ້ອງເອີຍ ຊວນຂ້ອຍເຂົ້າມາ ກໍເລີຍເຂົ້າມາ ກໍເຫັນຄອບຄົວລາວວ່າຊີ້ແຫຼະ ກໍໄດ້ຖາມເລື່ອງລາວໄປເລື່ອງລາວມາ ເພິ່ນວ່າເປັນເມຍນ້ອຍ ເປັນເມຍນ້ອຍ. ແມ່ນ ເມຍບໍ່ໄດ້ແຕ່ງ ບໍ່ໄດ້ແປງ. ບັດນີ້ນະ ເປັນເມຍນ້ອຍແລ້ວ ທັງຜົວກໍທ່ຽວໄປທ່ຽວມາຫາຢູ່ບໍ່? ແມ່ນ ທັງຜົວກໍຢູ່ນຳເມຍນ້ອຍ ແລ້ວກໍຢູ່ນຳເມຍໃຫຍ່ແດ່. ໂອ້ ມີເນາະພີ່ນ້ອງເອີຍ ແນວນີ້ກໍ ໂອ້ ວ່າເຮັດໄດ້ຈັ່ງໃດ. ແຕ່ວ່າຄົນລະບ້ານບໍ່ ບ້ານດຽວກັນ? ຄົນລະບ້ານ ຄົນລະບ້ານ. ຈະຢູ່ບ້ານທາງແກ້ງກະເບົາ. ອໍ ກໍຫ່າງຈາກນີ້ໄປກໍບໍ່ໄກປານໃດເນາະ. ກໍຄືເພິ່ນກໍທ່ຽວໄປທ່ຽວມາຢູ່ເນາະ. ເພິ່ນກໍຢູ່ພຸ້ນ 2 ອາທິດບໍ່ ຫຼືວ່າກໍແລ້ວແຕ່ນະ. ບັດນີ້ທາງນັ້ນກໍບໍ່ມີບໍ່ ຄືນີ້ໃດ? ທາງນັ້ນກໍ ທາງນັ້ນເຂົາຍັງບໍ່ເຄີຍໄປຫັ້ນນະ ມີແຕ່ວ່າ ໂອ້ ຍັງບໍ່ໄດ້ເຄີຍຖ່າຍຈັກເທື່ອທາງນັ້ນນະ. ມີແຕ່ວ່າຖ່າຍທາງນີ້ ມີແຕ່ຖ່າຍທາງນີ້. ແມ່ນ ແຕ່ວ່າທາງນັ້ນກໍຄືວ່າຮັບໄດ້ວ່າ ທາງນີ້ກໍຮັບໄດ້ ທາງນັ້ນກໍຮັບໄດ້. ຖືວ່າ ບໍ່ຮູ້ວ່າເລິກໆໃນໃຈຊິເປັນຈັ່ງໃດຫັ້ນນະ ບາງທີກໍ ຕ່າງຄົນຕ່າງຮັບໄດ້ເນາະ. ຮັບໄດ້ໃນຄຳເວົ້າບໍ່ ນີ້ເຮົາກໍຍັງບໍ່ແນ່ໃຈເນາະ. ເຮົາຍັງບໍ່ໄດ້ຖາມທາງນັ້ນເນາະ. ແມ່ນ ແມ່ນ ແຕ່ວ່າທາງຜົວລາວວ່າ ທາງເມຍໃຫຍ່ກໍຮັບໄດ້ ທາງເມຍນ້ອຍກໍຮັບໄດ້. ກໍຄືຊິແມ່ນຄວາມລາວຕິເນາະ ລາວວ່າ ເວລາໄປຫັ້ນໄປນີ້ ສົມມຸດວ່າເມຍນ້ອຍກັບຜົວເກົ່າກໍແຕ່ງເຂົ້າໃຫ້ກິນວ່າ ຖືກັນດີວ່າ ບໍ່ ເປັນໄປໄດ້ບໍ່ ຫຼືວ່າຈັ່ງໃດເນາະ. ໂອ້ ເມຍນ້ອຍລາວໄປພຸ້ນລະແຕ່ງເຂົ້າໃຫ້ກິນ. ແມ່ນ ແຕ່ທາງເມຍໃຫຍ່ກໍເອົາລູກເມຍນ້ອຍໄປລ້ຽງພ້ອມຫັ້ນນະ. ເອົ້າ ລາວບໍ່ມີລູກບໍ່? ເມຍຫຼວງ ມີ ມີ ລູກລາວໃຫຍ່ແລ້ວ. ໃຫຍ່ໄປແລ້ວ ໃຫຍ່ໄປແລ້ວ ແຕ່ວ່າ ໄປສ້າງຄອບຄົວໃໝ່ໄປແລ້ວນະ. ຢາກມີລູກນ້ອຍ. ແມ່ນ ເລີຍເອົາລູກຂອງເມຍນ້ອຍນີ້ໄປຢູ່ນຳ. ແມ່ນ ລາວເຫງົາ ລາວບໍ່ມີຄົນຢູ່ນຳ. ໂອ້ ເວລາທີ່ຜົວມາພີ້ເດ້ ລາວບໍ່ມີຄົນຢູ່ນຳ. ແຄ່ນັ້ນບໍ່? ເພິ່ນຊິບໍ່ ຊິຮັກແພງຄືກັນກັບລູກນັ້ນຢູ່ບໍ່ເນາະ? ໂຕນີ້ກໍຍັງບໍ່ຮູ້ເລີຍ ແທນນີ້ແຫຼະ. ຮະ ເປັນຈັ່ງໃດວ່າແທນ? ສະບາຍດີ ສະບາຍດີເດີເນາະ. ຖາມກໍຄືເວົ້າແຫຼະ ລາວກໍໂອເຄ ໂອເຄ. ໂອ້ ບໍ່ໄດ້ມີຫຍັງ. ຮະ ບໍ່ໄດ້ໃຫ້ບໍ່? ບໍ່ໄດ້ໃຫ້. ກໍໂອເຄ ເພິ່ນກໍໂອເຄ ເຕັມກ້ອງຂອງເຮົາກໍຢູ່ນະ. ຄັກແນ່ດີບາດນີ້ເນາະ. ມີເນາະ ໜ້ອຍນະ ເວົ້າຢູ່ແບບບໍ່ໄດ້ມີຫຍັງເກີດຂຶ້ນເລີຍນະ. ກວ້າງຫຼາຍເນາະ ເບິດທຸກຢ່າງເລີຍ ມີແຕ່ສຳຄັນນີ້ຄືໝ່ອງຢູ່ໝ່ອງເຊົາລາວຫັ້ນແຫຼະ. ເລື່ອງອັນເພິ່ນຫຍັງກໍນ້ອຍ ເພິ່ນຜົວເມຍນີ້ ຄືກັນ ຖືກຕ້ອງປອງດອງກັນ ໄປເລີຍໂຕນີ້ນະ ຕັດອອກໄປເລີຍ ບໍ່ມີບັນຫາຫຍັງເດີ ບໍ່ມີບັນຫາ. ປ້ຳບັກສິບ ມີແຕ່ເລື່ອງໝ່ອງຢູ່ໝ່ອງເຊົານີ້ແຫຼະ ບັນຫາໂຕນີ້ເນາະ. ໄປຖາມໄຖ່ ໄປຖາມໄຖ່ດ້ວຍຕົວເອງກໍຊິຮູ້ເລີຍ. ໄປໆ ຊະພີ່ນ້ອງເອີຍ ດຽວຊິເຂົ້າໄປຖາມໄຖ່ລາວເບິ່ງກ່ອນເນາະ. ເນາະ ຖືກກັນເນາະ. ເພິ່ນຖືກກະແສເພິ່ນຮ້າຍບໍ່ຊັ້ນເນາະ. ແມ່ນ ຖືກກະແສເພິ່ນຮ້າຍ. ເອົາ ໂອເຄເດີເນາະ ໄປ ເຂົ້າໄປເບິ່ງໄປ. ເອົາ ໄປກັບບ່າວແອນກ່ອນ. ເອົາ ດຽວເພິ່ນເຂົ້າມານຳຫຼັງພີ່ນ້ອງເອີຍ ຖາມໄຖ່ເບິ່ງກ່ອນເນາະ. ໂອ້ ບໍ່ໄດ້ເຄີຍເຂົ້າມາຈັກເທື່ອເດ້ນີ້ເນາະ ຄັ້ງແລກ. ໂອ້ ເປັດຄືຫຼາຍແທ້ນີ້. ເປັດນ້ອຍເນາະ. ສະບາຍດີເດີແມ່ຕູ້. ສະບາຍດີ. ນັ່ງຈັກຕອກ ນັ່ງຈັກຕອກ ຮັບຈ້າງເຂົາ. ຮັບຈ້າງບໍ່ຕັກຈອກນີ້? ຮັບຈ້າງ. 70 ຖອດ 70 ອັນປ້ອງ ຕໍ່ 300,000. ເອົາ ອັນນີ້ກໍເປັນບ່ອນນອນອີກບໍ່ ອັນນີ້ກໍ? ບ່ອນນອນ ຢູ່ເທິງເຮືອນມັນຮົ່ວແລ້ວລົງມານອນນີ້ ລົງມານອນຢູ່ຕູບນີ້ບາດນີ້. ໂດຍ. ໃສສະຜູ້ເພິ່ນນັ້ນນະ ເຮືອນເພິ່ນຢູ່ໃສ? ຫຼັງນັ້ນບໍ່? ເປັນຈັ່ງໃດຫາ ອັນນັ້ນ ລາວເປັນລູກບໍ່ ຄືເປັນຫຼານ? ເປັນລູກ. ເປັນລູກເຈົ້ານີ້? ລູກຄິງໆນີ້ໃນທ້ອງໃນໄສ້. ແລ້ວບັດນີ້ນອນຢູ່ນຳກັນ ສຳມະໂນໂຕເລກກໍຢູ່ນຳກັນ ແຕ່ວ່າອອກໄປນອນຢູ່ໃນບ້ານ ມັນບໍ່ມີບ່ອນນອນ ຄັບແຄບ. ຕາລ່າງລາວກໍເປັດອີກເນາະ ອັນນັ້ນກໍເນາະ ຕາລ່າງກໍເປັດ. ເອົາ ດຽວເຮົາເຂົ້າໄປຖາມເບິ່ງຕົວຈິງລາວກ່ອນເດີ. ໂດຍ ໂດຍ. ໂອ້ ຝົນຕົກກີ້ນີ້ບໍ່ເອົາໄດ້ນ້ຳເນາະ ບໍ່ໃຫ້ເວົ້າ ມີບ່ອນຢູ່ພຸ້ນແຫຼະເນາະແມ່ຕູ້. ອໍ ເທີ ເປື້ອນແທ້ນີ້ເນາະ. ໂອ້ຍ ຖືວ່າມັນວະໄດ້ຜົນກັນແລ້ວພີ່ນ້ອງເອີຍ. ອໍ ນີ້ບໍ່ບ່ອນພັກໝ່ອງເຊົາລາວນະ. ຄອກເປັດຢູ່ຕາລາງເນາະ. ໂອ້ ໃສ ມືດແທ້ນີ້. ອໍ ຫຼັງຟືນຫຼັງໄຟນີ້ເດ້ບໍ່ນີ້? ສະບາຍດີເດີເນາະ. ຊື່ຫຍັງເກາະ? ຊື່ຊ້ອນ. ທາງເອື້ອຍຊ້ອນເນາະ. ເອົາ ອາຍຸຈັກປີແຫຼະ? 37. ຂໍອະນຸຍາດຂຶ້ນເດີ ເດີ ຂຶ້ນເລີຍ. 37 ພີ່ນ້ອງເອີຍເນາະ. ເຖົ້າແລ້ວ. ໂອ້ຍເນາະ. ລູກຈັກຄົນນີ້? ລູກຫ້າ. ຄືວ່າຫ້າຄົນເນາະ. ພາກັນນອນຢູ່ນີ້ແຫຼະ. ນອນນີ້ແຫຼະ. ນີ້ເດີພີ່ນ້ອງເອີຍ ຂໍອະນຸຍາດ ເຊົາກິນຢູ່ນີ້ນີ້. ລວນເບິ່ງກ່ອນເດີ ນີ້ ຍັງຄ້າງໝໍ້ໜຶ້ງເຂົ້າຄວັນຈວດໆຢູ່ນີ້. ຕົ້ມນ້ຳກິນ. ຕົ້ມນ້ຳກິນບໍ່? ແມ່ນ. ຕົ້ມນ້ຳ ບໍ່ໄດ້ແບບກິນນ້ຳຝົນນ້ຳຫຍັງໂລດບໍ່? ບໍ່ ໄດ້ນ້ຳໃນກອກ. ເອົາລູກຂຶ້ນນັ່ງນະລູກ ນັ່ງດີໆລູກ ນັ່ງດີໆ. ນັ່ງດີໆຫາ ລູກກົກບໍ່ຜູ້ນີ້? ບໍ່ ຜູ້ກົກຫັ້ນຢູ່ພຸ້ນ. ອັນນີ້ຜູ້ທີສາມ. ເຄີຍໄດ້ຍິນທາງ ເອົາ ບໍ່ເປີດພັດລົມຫຳ? ບໍ່ເປີດ. ບໍ່ເປີດ ບໍ່ເປີດຕິ. ມັນເຂົ້າໂທລະສັບບ່າວ. ເຄີຍໄດ້ຍິນທາງແມ່ນວ່າເຫັນພາລູກພາເຕົ້າເນາະ ໄປຫາຂໍເຂົ້າຊັ້ນບໍ່ ເມື່ອກ່ອນນະ? ຈັບຕອກຮັບຈ້າງເພິ່ນ. ຈັບຕອກຮັບຈ້າງເພິ່ນ. ແມ່ນ. ບໍ່ເປີດລູກ. ໄດ້ຢູ່ ເປີດທາງນັ້ນໄດ້ຢູ່ ເປີດໂລດຫຳ. ນີ້ ປິ່ນມາທາງນີ້ ເປີດໂລດ ຢ່າມາຮ້ອນ. ປິ່ນທາງເຈົ້າພຸ້ນ. ບໍ່ເປີດກໍໄດ້ ມັນ ຜູ້ນີ້ຜູ້ລູກຫຼ້າບໍ່ຜູ້ນີ້? ລູກຫຼ້າຜູ້ນີ້. ຜູ້ຊາຍຈັກຄົນ? ຜູ້ຊາຍສີ່ ແມ່ຍິງ ແມ່ຍິງຜູ້ດຽວ. ມັນເຫັນຫູບໍ່? ໄດ້ຢູ່ ເຫັນຢູ່ ເຫັນຢູ່. ຢູ່ນຳກັນເບິດ ລູກຫ້າຄົນ ຫົກທັງແມ່ພຸ້ນເດ້ເນາະ. ແມ່ນ. ບັດພໍ່ເພິ່ນເດ້ຊະ? ພໍ່ໄປຢູ່ນຳເມຍເພິ່ນພຸ້ນແຫຼະ. ເພິ່ນແມ່ໃຫຍ່ເພິ່ນພຸ້ນ. ແມ່ນອີ່ຫຼີບໍ່ວ່າເພິ່ນຢູ່ນຳເມຍເພິ່ນພຸ້ນນະ? ກໍຢູ່ພຸ້ນແຫຼະ. ຂ້ອຍເປັນເມຍນ້ອຍເພິ່ນເດ້. ເຈົ້ານະເປັນເມຍນ້ອຍ. ແມ່ນ. ເພິ່ນຕອນນີ້ເພິ່ນຢູ່ນຳເມຍໃຫຍ່ເພິ່ນ. ແມ່ນ. ແຕ່ວ່າເພິ່ນກໍທ່ຽວໄປທ່ຽວມາຫາເຈົ້າຢູ່. ແມ່ນ. ເປັນຈັ່ງໃດກໍຄືຖືກຕ້ອງກັນດີຢູ່ແລ້ວຫວາ? ກໍບໍ່ໄດ້ຜິດແລ້ວກັນ ກໍຖືກກັນຢູ່. ບາງເທື່ອເພິ່ນກໍເອົາເຂົ້າເອົານ້ຳມາສົ່ງ ກໍໄດ້ເງິນກໍເອົາເງິນມາສົ່ງ. ຕອນນີ້ເພິ່ນກໍເຮັດວຽກນັ່ງດີ ໆ ເພິ່ນຫັ້ນບໍ່? ນັ່ງດີໆ. ຄັ້ງແລກເລີຍພີ່ນ້ອງເອີຍເນາະນີ້ ຫາກໍໄດ້ຍິນ ຫາກໍໄດ້ເຫັນແບບນີ້. ແຕ່ເຈົ້າກໍເຄີຍໄປຫາເພິ່ນຢູ່ບໍ່? ໄປຢູ່. ທ່ຽວໄປທ່ຽວມາຢູ່ ວ່າມັນກໍໄດ້ ເມືອຫາເພິ່ນນັ້ນບໍ່? ແມ່ນ. ເວລາເຮົາ ລູກເຕົ້າເປັນຫັ້ນເປັນນີ້ກະບໍ່ມີຫຍັງກະເມືອຫາເພິ່ນເນາະ. ແມ່ນ. ເພິ່ນກໍບໍ່ໄດ້ວ່າແນວໃດ. ບໍ່. ຢ້ານວ່າອ້າຍຄຽດກັນເນາະ. ກໍບໍ່ໄດ້ຄຽດ ກໍຜູ້ລາງຄົນມັນຈະຢູ່ໄດ້. ແມ່ນ. ຜູ້ລາງຄົນກໍຄືເວົ້າແຫຼະ ຄິດ ຮັບບໍ່ໄດ້ແຫຼະເນາະ. ແມ່ນ. ແຕ່ນີ້ຖືກຕ້ອງປອງດອງກັນຢູ່. ແມ່ນ. ທ່ຽວໄປທ່ຽວມາເພິ່ນ. ທ່ຽວໄປທ່ຽວມາ ແຕ່ບໍ່ໄດ້ແຕ່ງບໍ່ໄດ້ຫຍັງກັນບໍ່? ບໍ່. ຢູ່ນຳກັນໄປເລື້ອຍ ໆ ບໍ່ໄດ້ແຕ່ງບໍ່ໄດ້ຫຍັງແບບນັ້ນ. ບໍ່ ຄືຂໍຄວາມຊ່ວຍເຫຼືອກໍຄືແບບທຸກຍາກນີ້ແຫຼະເນາະ. ເບິ່ງເຮືອນຊານລາວກໍພີ່ນ້ອງເອີຍເນາະ. ຝົນຕົກມື້ກີ້ນີ້ມັນຢູ່ຈົນຊິບໍ່ໄດ້ພຸ້ນເດ້ນີ້ເນາະ. ຮົ່ວເບິດ ຮົ່ວເບິດແຫຼະແຖວນີ້. ໂຫ ສາກເຂົ້າເບິດເລີຍແຫຼະພີ່ນ້ອງເນາະ. ໄປຫາ ເຮັດທີ່ຢູ່ກໍແລ້ວ ຄືໄປຊິ ເຮັດວຽກເຮັດງານຫຍັງ ແຕ່ລະມື້ກໍບໍ່ໄດ້ແບບໄປທາງໃດບໍ່? ຮັບຈ້າງ ເຂົາບໍ່ເພິ່ນກໍຈັກຕອກນີ້ແຫຼະ ຮັບຈ້າງກິນເຂົ້າ ບໍ່ໄດ້ກິນເຂົ້າ. ເຂົາວ່າໄປຮັບຈ້າງກ່ຽວເຂົ້າກໍໄປບໍ່ໄດ້ ປະບໍ່ໄດ້. ໂອ້ ຄາລູກນ້ອຍຢູ່ເນາະ. ແມ່ນ ປະບໍ່ໄດ້. ຮັບຈ້າງຈັກຕອກ ພໍໄດ້ຊື້ເຂົ້າ ແມ່ນ ສູ່ລູກສູ່ເຕົ້າກິນເນາະ. ບັດໄຮ່ນາເຮົາບໍ່ໄດ້ເຮັດບໍ່ໄດ້ຫຍັງບໍ່ປີນີ້? ເຮັດກໍບໍ່ໄດ້ຫຼາຍດອກ ເພາະວ່າເຮົາບໍ່ມີທຶນ. ແມ່ຫວ່ານເອົາໄດ້ປີນີ້ຈັກເທື່ອເທົ່ານັ້ນແຫຼະ. ໃຫ້ແມ່ດຳມານີ້ກໍໄດ້ 60-70 ແບບນີ້. ຄືແນວໃດເຮົາແບບກິນແຕ່ຈຸເຈົ້າບໍ່? ຄືແບບ ກິນນຳກັນຄອບຄົວດຽວກັນກັບພໍ່ແມ່ແລ້ວ. ກັບພໍ່ແມ່ເລີຍບໍ່? ແມ່ນ. ຄັນໄດ້ກິນນຳກັນກັບພໍ່ແມ່. ປັນກັນກິນ ປັນກັນກິນເນາະ. ແມ່ນ. ໂອ້ ກໍຄືຫຼາຍຄົນມາຢູ່ນຳກັນ ເຮົາກໍ ອັນນັ້ນຈະເປັນເຮືອນຫຼັງໃຫຍ່ບໍ່ຕົວນັ້ນ? ນັ້ນກໍເຮືອນແມ່ ນັ້ນກໍເຮືອນແມ່ນັ້ນແຫຼະ. ບັດນີ້ເຈົ້າກັບລູກນະມານອນຢູ່ຕູບແມ່ນີ້. ແມ່ນ. ອາຈານກໍຫົວ ຫົວ ຫົວຄືກັນ. ແລ້ວກໍແມ່ກໍແມ່ໝ້າຍ ອັນນັ້ນກໍໄດ້. ບໍ່ ບໍ່ມີຜົວ ອັນນັ້ນກໍຜົວຕາຍປະ ອັນນັ້ນກໍໄດ້. ກຳພ້າຄືກັນ ລາວກໍໄດ້ ລ້ຽງລູກລ້ຽງຫຼານນີ້ແຫຼະ. ລວດເປັນລູກຜູ້ໃຫຍ່ອັນນັ້ນ ເຂົ້າໂຮງຮ່ຳໂຮງຮຽນແລ້ວບໍ່? ບໍ່ໄດ້ເຂົ້າ ບໍ່ໄດ້ເຂົ້າຊ້ຳ. ຂາດໆເຂີນໆ ແລ້ວບໍ່ມີແນວຊິໃຊ້ ລາວເອີຍ. ເພິ່ນຢາກໄດ້ຫຍັງຫັ້ນນະ? ຢາກໄດ້ຂະໜົມອີກບໍ່? ແກະໃຫ້ເພິ່ນຢູ່. ເອີຍ ໄປນົມ ກິນນົມກ່ອນ. ຫາໄຂ່ໄດ້ເພິ່ນກໍໄດ້. ຄືຕອນນີ້ກໍຄືເລື່ອງເຂົ້າເນາະ ທີ່ວ່າ ຂາດເຂົ້າ ຂາດເຂົ້າ. ຄືເຮົາຮັບຈ້າງເພິ່ນ ຊິເຮັດຮັບຈ້າງແບບໃດອັນນີ້? ເພິ່ນໄມ້ຈັກ ໄມ້ສະ 100 ທ່ອນ ຕໍ່ເຂົ້າ 26 ໂລ ເພິ່ນໃຫ້. ທ່ອນນີ້ມັນທ່ອນໃຫຍ່ ທ່ອນນີ້ບໍ່? ທ່ອນແບບນີ້ແຫຼະ ເຮົາມາ ເຮົາກໍມາບັ້ນອີກ ໃຫ້ເປັນທ່ອນຂໍ້ ຂໍອະນຸຍາດເບິ່ງເດີພີ່ນ້ອງເນາະ. ກໍຕ້ອງໄດ້ບັ້ນອີກ ມັນເປັນໄມ້ ເປັນບ້ອງໃຜບ້ອງມັນນີ້ເດ້. ໄມ້ທ່ອນອັນນີ້ເນາະ. ແມ່ນ. ປ້ອງ ເວົ້າງ່າຍກໍປ້ອງເນາະ. ປ້ອງ ເອີ້ນປ້ອງບໍ່ເຮົານະ. ແມ່ນ. 20 ປ້ອງອັນນີ້ ໄດ້ເຂົ້າຈັກໂລບັດນີ້? 26 ໂລ. ໄດ້ເຂົ້າ 26 ໂລ. ແມ່ນ. ໂອ້ ເພິ່ນເອົາໄປມັດຫຍັງ ຄືວ່າຈັກວ່າຊີ້ ເພິ່ນ ພະຍາບໍ່? ແມ່ນ. ໂອ້ ໄປພະຍາ ກໍຄືເຮົາເອົາເຂົ້າຢ່າງດຽວ ເຮົາບໍ່ໄດ້ເອົາເງິນເອົາຫຍັງບໍ່? ບໍ່ ເອົາແຕ່ເຂົ້າ ເພາະວ່າຂາດເຂົ້າບໍ່ໄດ້ເດ້. ໂອ້ ຕ້ອງຂາດເຂົ້າບໍ່ໄດ້. ຄືດຽວນີ້ນະເບິດຄັກແນ່ ມີແຕ່ເຂົ້າ ເຊົ້າແລງກໍ ໂອ້ ຖ້າບໍ່ມີເຂົ້າກໍລູກກໍໄຫ້ ຢາກກິນ. ເຫັນຫຸ່ງບໍ່ວ່າເຜີຍໆນະ. ຈັ່ງວ່າແລ້ວ ມັນກໍມືດຢູ່ນະເນາະ. ໄດ້ດອກໄຟ. ໂອ້ ດອກໄຟລາວມີຢູ່ເນາະ. ໄດ້ຢູ່ ໄດ້ຢູ່. ຮະ? ໄດ້ຢູ່. ເຮົາລະຢູ່ກັບຂ້ອຍແລ້ວບໍ່ໄດ້ຫຸ່ງເນາະ. ຈັກເຮັດແລ້ວເປີດໄປເດ້. ມັນ ເປີດບໍ່ເປັນເດ້ຂ້ອຍ. ດອກໄຟສາກນີ້ເນາະ. ແມ່ນ. ແຕ່ເປີດຂອງລາວບໍ່ແລງ ລາວຊິເອົາໃສ່ໃຕ້ເນາະ. ເປີດກໍຢ່າເຫັນຢູ່. ເຫັນຢູ່ດອກ. ຂ້ອຍເລັ່ງກ້ອງມາຂຶ້ນແບບອັດສະລິຍະພຸ້ນໃດ໋. ລູກເຕົ້າຫັ້ນແຫຼະເນາະ. ແມ່ກໍເຄີຍອົດຢູ່ບໍ່ ມື້ໃດບໍ່ນັ້ນນີ້? ກໍອົດຄືກັນຫັ້ນແຫຼະ. ມື້ໃດບໍ່ໄດ້ກິນກໍເຮັດໄດ້ຊະ ບາງເທື່ອກໍໄດ້ມາກໍໃຫ້ລູກເຮົາກິນກ່ອນ. ໃຫ້ລູກກິນກ່ອນ. ສາດປູຮະ. ແມ່ນ. ເອົາກະສອບປູເນາະ ພີ່ນ້ອງ. ສາດເອົາໄດ້ນີ້. ຂົ້ວຍັງບໍ່ໄດ້ຂັງຫັ້ນນະ. ບໍ່ຂັງແລ້ວ ເຮົາຮື້ຂຶ້ນເດ້. ຄົນພາບໍ່? ບໍ່ແມ່ນເຈົ້າບໍ່ຂຶ້ນມາກໍຢ່າເດີ. ຂຶ້ນແລ້ວຂ້ອຍຢ້ານມັນຫັກ. ເອີ ຂ້ອຍຢ້ານມັນຫັກແລ້ວ ຂ້ອຍກໍຍັງຍໍ້ຢູ່ນີ້ນະ. ຂຶ້ນຫຼາຍຄົນ ບໍ່ແລ້ວລາວນອນຮອດສີ່ຫ້າຄົນເນາະ. ເຫັນນະ ລາວຈັ່ງລູກຖີ່. ມັນເປັນຈັ່ງໃດ? ນອນອິກັນ. ເອີ ແນວນັ້ນ. ຊື່ຫຍັງຫຳ? ຊື່ຫຍັງເຈົ້ານະ? ສຸລິນ ບອກເພິ່ນໄດ້ໄໝລູກ? ສຸລິນບໍ່? ໄປທາງໃດເບິດແຫຼະ ຄືວ່າຈະມ່ອນ. ຮູ້ຢູ່ໄດ໋ລູກລາວກໍ ພີ່ນ້ອງເນາະ. ລູກເຮົາຈັກໄປທາງໃດ? ໄປຫຼິ້ນບໍ່ ຫຼືໄປໃສ່ເບັດ? ບໍ່ ຢູ່ເທິງເຮືອນນະ ບໍ່ສູ່ໜ້າດອກອັນນະຫະ. ບໍ່ ອາຍ. ຜູ້ໃຫຍ່ບໍ່ນະ? ຜູ້ໃຫຍ່ສອງຄົນ. ພໍ ໂອ້ຍ ອີ່ມແລ້ວບາດນີ້. ເອົາ ພໍດີຂະໜົມເລີຍພີ່ນ້ອງ. ເມື່ອແຕ່ມື້ອັນຈະມາ ນີ້ແຫຼະ ເມື່ອແຕ່ມື້ນັ້ນເລີຍ. ແມ່ນ. ແລ້ວເພິ່ນກໍບໍ່ໄດ້ກັບມາເລີຍ. ບໍ່. ຈັກມື້ລາວມາເທື່ອໜຶ່ງ? ແຕ່ກໍ 3 ເດືອນພຸ້ນແຫຼະ ລາວມາເທື່ອໜຶ່ງ. ລາວໄປເຮັດ 3 ເດືອນ. ດຽວນີ້ລາວກໍໄປຕັດໄມ້ລັກຫົວໃຫ້ເຂົາເດ້. 3 ເດືອນຈຶ່ງມາຢອດນ້ຳເຂົ້າຕົ້ມເທື່ອໜຶ່ງ. 3 ເດືອນມາເທື່ອໜຶ່ງ. ໂອ້ຍ 3 ເດືອນມາ ເອົາແຕ່ມີເວລາມາຢ້ຽມລູກ ຢ້ຽມລູກຢ້ຽມເມຍ ມາສົ່ງເຂົ້າສົ່ງນ້ຳຫັ້ນແຫຼະ. ເອີ ມັນກໍເລີຍສົ່ງເຂົ້າພ້ອມຫັ້ນແຫຼະເນາະ. ໂອ້ຍ ຫຍັງກໍຢ່າແລ້ວເນາະ ເມຍຂ້ອຍເນາະ. ຫຍອກເອື້ອຍແລ້ວພີ່ນ້ອງເອີຍເນາະ. ເລີ່ມຄ່ຳແລ້ວ ມັນໄຟຟ້າ ມັນກໍເລີຍ ຟືນໄຟລາວກໍບໍ່ມີເນາະ ມີແຕ່ດອກສາກເອົານີ້ບັດນີ້. ອັນທີ່ຈິງບ່າວແອນກັບບ່າວບຸນເພີຍແນມໜ້າກໍຍັງບໍ່ເຫັນແລ້ວໄດ໋ນີ້ ແຕ່ວ່າໃນກ້ອງ ອັນນ່າ ແຈ້ງ. ບ່ອນ ໄດ້ ໄດ້. ເອີ ເອົານັ້ນຂຶ້ນກໍໄດ້ຢູ່ເອີຍ. ຂຶ້ນກໍໄດ້. ອັນນີ້ບ່ອນໜຶ້ງເຂົ້າ ບ່ອນໜຶ້ງເຂົ້າກັບອູດແບບ ແບບອູດຍຸງໃນນີ້ເລີຍນະ. ຄວັນກວກໆຂຶ້ນນີ້ແຫຼະ ບັດນີ້ມັນກໍດຳເນາະ ອັນເປັນຕິບເຂົ້າຕິບນ້ຳ ເສື້ອຜ້າແພ. ເອີ ເດ້ ເພິ່ນວ່າເສື້ອຜ້ານະແພລາວກໍ ເຮັດໄດ້ ມັນບໍ່ມີເດ້ຊະ. ດີແຫຼະ ເຮັດເຮືອນນ້ອຍໆ ມີລູກຫຼາຍ ຢູ່ຕິດກັນ ມັນຈະອຸ່ນບໍ່? ມັນອຸ່ນ ໜາວໆເດ້ຈັກໜ່ອຍເນາະ. ພໍຝົນຕົກແລ້ວກໍພາກັນນັ່ງເຮັດກະຈູດໃຫ້ຕິ. ຫົວບໍ່ນີ້ນະ? ຫົວ ຫົວບໍ່ເລີຍ. ພີ່ນ້ອງເນາະ ຊິເບິ່ງໂຮງງານຫຼັງປາສາດຢູ່ແລ້ວເນາະ. ຝົນຕົກຄ່ອງຄ່ຳມືດຄືນຫຼັງນະ ຫົວເບິດບໍ່? ຫົວ ທັງຫົວທັງສາດ. ສາດກັບເດັກນ້ອຍເຮົານອນກັນເນາະ ພີ່ ແປນປານເບິດນີ້ເນາະ. ຂະໜາດຜ້າຫ້າງຂະໜາດນີ້ຍັງລູກດົກຂະໜາດນີ້ເນາະ. ເອົາມັນດີຈັກຊ່ຳໃດ ຈັກຕອກ. ທັນໄດ້ມາຄົບແລ້ວລູກລາວນີ້ເນາະ. ແມ່ນ. ຍັງໄປຫຼິ້ນຢູ່. ເຫັນຢູ່ນະ. ລູກເຮົາມັນນັ້ນ ເພິ່ນ ບໍ່ ຜູ້ໜຶ່ງໄປໃສ່ເບັດເນາະ ມື້ນັ້ນເນາະ. ແມ່ນ. ບໍ່ກ້າສູໜ້າອັນນີ້. ຜູ້ນີ້ມາມື້ນັ້ນແຮ່ງບໍ່ປາກເລີຍຜູ້ນີ້. ນັ່ງດີໆ ແລ້ວກໍລູກ. ເພິ່ນນັ່ງດີເດ້ຫາກະ. ນັ່ງດີ ໆ. ມາຄ່ຳແດ່ມື້ນີ້ພີ່ນ້ອງເອີຍເນາະ. ແຊບບໍ່ຂະໜົມນຳ? ແຊບບໍ່? ໂດຍ ເພິ່ນແມ່ລູກ. ແຊບບໍ່? ກໍມີແຕ່ບ່າວແອນທີ່ກັບກ່ອນເດີ ບ່າວບຸນເຜີຍເດີ. ໂດຍ ໂດຍ. ຂ້ອຍຂີ່ລົດຈັກຫັ້ນນະ. ກັບຄືກັນເດີ ຂ້ອຍກໍຈັກໜ້ອຍແຫຼະ. ກັບກ່ອນ ມີແຕ່ວ່າໃຫ້ຊຸມເຈົ້າ ຫຼືວ່າບ່າວສາລີເດ້ ລາວຍັງ ບ່າວສາລີເນາະ. ນີ້ ມີແຕ່ວ່າຂ້ອຍຊິກັບອອກໄປກ່ອນ. ໂດຍ ໂດຍ. ພີ່ນ້ອງເອີຍ. ເປັນຈັ່ງໃດນະ ໜຶ້ງເຂົ້າໜຶ້ງນ້ຳໄດ້ບໍ່ນີ້? ພໍດີວ່າມາສົ່ງບ່າວແຊນເພິ່ນ. ຍັງຢູ່. ແຕ່ວ່າເລື່ອງໜຶ້ງເຂົ້ານີ້ເຮົາໄປໄດ້ ເຮົາ ແຕ່ເຮົານະ ເຮົາກໍໜຶ້ງ ແຕ່ເຮົາບໍ່ຄືໜຶ້ງນຳກັນໄດ້ບໍ່? ກິນນຳກັນ ຄືທາງພໍ່ແມ່ເພິ່ນກະຫາເຊົ້າກິນຄ່ຳຄືກັນກັບເຮົານີ້ບໍ່? ແບບເພິ່ນກໍຫາກິນຄ່ຳ ແບບວ່າເຂົາສົມມຸດວ່າເພິ່ນບໍ່ມີກໍແບບວ່າເຍາະໃຫ້ກັນ. ໂອ້ ເພິ່ນກໍຂາດໆເຂີນໆຄືກັນ ເພິ່ນກໍບໍ່ມີ. ເພິ່ນກໍຮັບຈ້າງຄືກັນກັບ ຮັບຈ້າງຄືກັນ. ເປັນກໍແຕ່ຜູ້ດຽວລະແກ່ນ. ແມ່ໝ້າຍລາວກໍໄດ້. ອໍ ແຕ່ເຈົ້ານີ້ຍັງເຫຼືອແຕ່ແມ່ ພໍ່ໄດ້ເສຍແລ້ວ. ເສຍແລ້ວ. ໂອ້ ໄປປະ. ເຮັດດີໆ ລູກເອີຍ. ບໍ່ໄດ້ເອົາຢູ່ນຳກັນນີ້ມີຈັກຄົນຊະບັດນີ້ ລວມຢູ່ມາ ຢູ່ນຳກັນນະ. ເບິ່ງຜູ້ຊາຍ ມີອ້າຍເອື້ອຍນ້ອງ ຫຼືວ່າມີແຕ່ລູກເຈົ້າເປັນລູກສາວຜູ້ດຽວບໍ່? ຂ້ອຍຫັ້ນນະ. ແມ່ນ. ລູກສາວຫຼ້າກໍຜູ້ດຽວກໍແມ່ນ. ເອົາລູກສາວຫຼ້າ. ແມ່ນ. ໂອ້ ດີໆ ລູກ. ກໍຖືວ່າຢູ່ແບບນີ້ມາກະຫຼາຍປີເຕີບແລ້ວເດ້ເນາະ. ກໍບໍ່ໄດ້ຄິດແນວໃດເນາະ ແບບເພິ່ນມາກໍມາ ເພິ່ນບໍ່ມາກໍຊິແລ້ວເນາະ. ແລ້ວ. ແລ້ວກໍເພິ່ນມາກໍມາ ເພິ່ນບໍ່ມາກໍຄືວ່າແຫຼະ. ກໍຫາກິນນຳລູກນຳເຕົ້າເຮົາຊີ້ແຫຼະເນາະ. ແມ່ນ. ແຕ່ວ່າເລື່ອງເຂົ້າເລື່ອງນ້ຳ ຖ້າເພິ່ນມີ ເປັນເງິນເປັນຄຳ ຖ້າເພິ່ນມີ ເພິ່ນກໍມາສົ່ງມາຍື່ນຢູ່. ມາ ແຕ່ສ່ວນຫຼາຍເງິນນະບໍ່ໄດ້ ມີແຕ່ແບບເພິ່ນເອົາເຂົ້າ. ເພິ່ນເອົາເຂົ້າເນາະ. ເພິ່ນຊື້ມາໃຫ້ເພິ່ນ 10 ໂລ 20 ໂລ ເພິ່ນຊື້ມາໃຫ້. ໂອ້ ຫາເງິນນະບໍ່ຄ່ອຍໄດ້ໃຊ້ດອກ. ເພິ່ນບໍ່ຊູໃຫ້. ແບບທາງພຸ້ນເດ້ຊະ ຄືເພິ່ນກໍບໍ່ໄດ້ມີລູກມີຫຍັງບໍ່? ມີລູກລະ. ຄືໄດ້ຍິນຂ່າວວ່າ ເພິ່ນເອົາລູກມາຢູ່ນຳພຸ້ນບໍ່? ແມ່ນ. ເອົາລູກຜູ້ກົກບໍ່ ຄືໃດ? ລູກຜູ້ທິດນີ້. ເອົາເມືອຜູ້ຍິງບໍ່ ຜູ້ຊາຍບໍ່? ຜູ້ຊາຍ. ເພິ່ນເອົາເມືອດົນແລ້ວບໍ່? ໂອ້ຍ ແຕ່ນ້ອຍໆພຸ້ນ. ແຕ່ນ້ອຍພຸ້ນ. ແມ່ນ ເອົາມາລ້ຽງ. ບັດນີ້ຄືຊິໃຫຍ່ເຕີບແລ້ວບັດເນາະ. 7 ປີ. 7 ປີ. ເພິ່ນກໍບໍ່ໄດ້ວ່າແນວໃດລະວະ ເພິ່ນກໍຮັກແພງຢູ່ລະວະ. ກໍບໍ່ໄດ້ຮ້າຍບໍ່ໄດ້ຄຽດເດ້. ເພິ່ນກໍໄປມາຢູ່ບໍ່ບັດນີ້ ອັນລູກຫັ້ນນະ? ມາຢູ່ ບັດພໍ່ມາແລ້ວກໍມານຳພໍ່. ມານຳພໍ່. ແມ່ນ. ແລ້ວບັດນີ້ເພິ່ນກໍຮູ້ຢູ່ບໍ່ ອັນລູກຜູ້ນັ້ນນະ? ຮູ້. ກໍຮູ້ກັນເນາະ. ແມ່ນ. ວ່າແມ່ຜູ້ນີ້. ແມ່ນ. ແຕ່ວ່າຢູ່ນຳພໍ່. ແມ່ນ. ເຂົາກໍບໍ່ໄດ້ຮ້າຍເຂົາກໍ ເຂົາກໍຖືກກັນຢູ່. ຖືກກັນຢູ່ເນາະ. ແມ່ນ. ອັນນີ້ຄືເລື່ອງຂອງລາວພີ່ນ້ອງເນາະ ແຕ່ວ່າເລື່ອງຂໍຄວາມຊ່ວຍເຫຼືອກໍຄືເລື່ອງເຂົ້ານ້ຳນີ້ແຫຼະເນາະ ບໍ່ພໍຢູ່ພໍກິນ ລູກເຕົ້າກໍຫຼາຍພີ່ນ້ອງເນາະ. ກໍຄືຢູ່ນຳລາວນີ້ສີ່ຄົນ ມາຢູ່ພຸ້ນຜູ້ໜຶ່ງ. ບໍ່ແມ່ນ ລູກເຮົາສາມຄົນ ພໍ່ ລູກເຮົາສາມຄົນ ແລ້ວບັດນີ້ ແລ້ວເມືອຫັ້ນສອງຄົນ ແລ້ວຜູ້ນີ້ລະມາບັດນີ້. ມາຜູ້ນີ້. ແລ້ວຜູ້ນ້ອຍຢູ່ນຳເຮົາແຕ່ໃດມາ ຕັ້ງແຕ່ນ້ອຍໆພຸ້ນ. ບໍ່? ເພິ່ນຢາກໄດ້ລູກເດັກນ້ອຍຜູ້ຊາຍ ແຕ່ລາວກໍຊິເວົ້າ ເພິ່ນບໍ່? ແມ່ນ. ບັດນີ້ມັນ ລາວບໍ່ມີ. ລາວບໍ່ມີລູກນ້ອຍ. ລາວບໍ່ມີນ້ອຍ ໃຫຍ່ເບິດແລ້ວ. ແມ່ນ. ບັດນີ້ຢາກໄດ້ຜູ້ໄປຢູ່ນຳ ພໍບໍ່ງຽບເຫງົາເນາະ. ແມ່ນ. ໄດ້ໝູ່ຄູ່ນຳ ພໍປາກພໍເວົ້າ ເວົ້າຊະ. ຖ້າວ່າມັນບໍ່ມີບັນຫາຫຍັງກະຖືວ່າເຮົາກະບໍ່ໄດ້ເປັນຫຍັງເນາະ ຮັກລູກເຮົາ ແພງເຮົາ ກະບໍ່ວ່າຫຍັງພີ່ນ້ອງເອີຍ. ມັນກະໜ້ອຍນັກເດ້ພີ່ນ້ອງເອີຍເນາະ ຊິມີແບບນີ້. ເອີຍ ຄ່ຳແລ້ວບັດນີ້ ບໍ່ເຫັນໜ້າເຫັນຕາແລ້ວບັດນີ້ ມືດຕື້ໆແລ້ວບັດນີ້. ບ່າວກໍຊິໄດ້ກັບແລ້ວເດ້ບັດນີ້ເດີ. ໂດຍ ໂດຍ ເບິ່ງພີ່ນ້ອງເອີຍເນາະ ເອົາເງິນໃຫ້ທາງນ້ອງໆເພິ່ນໄວ້ຊື້ຂະໜົມກ່ອນ ບໍ່ໄດ້ຊື້ຂະໜົມມາ. ນັ່ງດີໆນະລູກເອີຍ ກໍຊິເຮັດດື້ ເທື່ອໜ້າບ່າວເພິ່ນບໍ່ມາເອົາຂະໜົມມາຕ້ອນໄດ໋ ເນາະ. ຂາດເຂົ້ານີ້ຫຼາຍກວ່າໝູ່ ຂາດເຂົ້າເນາະ. ແມ່ນ. ນີ້ກໍໄດ້ພີ່ນ້ອງ ໃຫ້ທາງນ້າໄວ້ຊື້ກ່ອນນະຄັບ. ເອົາມາ ໂອ້ ເພິ່ນກໍຈັກນົບເດ້ພີ່ນ້ອງເນາະ. ໄວ້ຊື້ນົມເດີ. ບ່າວກັບປ້າເດີບາດນີ້ເດີ. ບາຍບາຍ. ເອົ້າ ພີ່ນ້ອງເນາະ ຮະ ຢາກໄດ້ບໍ່? ເບິ່ງຫາ ຢາກໄດ້ຢູ່ ເອົ້າ ຈັບດີໆ ລູກ. ເອົ້າ ຜູ້ນ້ອຍນີ້ ເອົ້າ ນີ້ ຜູ້ນ້ອຍນີ້ ນີ້ ຢາກໄດ້ອີກ. ຈະອວຍພອນເດີ. ໂດຍ ໂດຍ ເອົາ ສະບາຍດີເດີ ເດີເນາະ. ໂດຍ ບາຍບາຍເນາະ. ພີ່ນ້ອງເອີຍ ຜູ້ ມືດແລ້ວເດ້. ນີ້ແຫຼະ ບ່ອນໄວ້ຖ້ວຍໄວ້ບ່ວງໄວ້ຫຍັງບໍ່ອັນນີ້? ແມ່ນ. ພື້ນຕະໄພລາວຢູ່ນີ້ເນາະ. ແມ່ນ. ໄປໆ ພີ່ນ້ອງເອີຍ ໂອ້ຍ ຢ້ານຕົກແທ້. ໂອເຄເດີພີ່ນ້ອງເດີເນາະ ສຳລັບຄລິບນີ້ກະໄດ້ຂໍຕົວຈົບຄລິບແລ້ວ ພົບພໍ້ກັນຄລິບໜ້າຄລິບຕໍ່ໄປເນາະພີ່ນ້ອງເນາະ. ຜິດພາດປະການໃດກາບຂໍໂທດຂໍອະໄພເດີພີ່ນ້ອງເອີຍເນາະ. ຖ້າຫາກວ່າທ່ານໃດເນາະ ອີ່ຕົນສົງສານຄອບຄົວນີ້ກະ ທາງບ່າວບຸນເຜີຍກະຍິນດີເປັນສະພານບຸນໃຫ້ເດີພີ່ນ້ອງເດີ. ກະສົງສານລາວຢູ່ພີ່ນ້ອງເນາະ ບ່ອນຢູ່ບ່ອນເຊົາລາວກະຜູ້ ເດີນເຮືອນເດີນຊານລາວ ແລ້ວກະຢູ່ນຳກັນກັບລູກ ໂອ້ຍເນາະ. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ລ່ຳລາພໍ່ແມ່ພີ່ນ້ອງໄປກ່ອນແລ້ວເນາະ. ສະບາຍດີເດີພີ່ນ້ອງເດີ ສະບາຍດີ.